ໄປມາຫາສູ່ກັນຄ່ອນຂ້າງລຳບາກ ເພາະວ່າທັງສອງຄົນເຮົາກໍຄືໃສ່ລົດຢ່າງບໍ່ມີປ້າຍທະບຽນ ພໍ່ແມ່ພີ່ນ້ອງ. ແມ່ນ ເທົ່ານີ້ນະ ໄປ. ຖ້າບໍ່ມີຄົນກໍໄປພຸ້ນ. ອໍ ມາຮອດຮ້ານເຂົາເຈົ້າແລ້ວທຸກຄົນ ນີ້ໃຫ້ເບິ່ງ ໂອ້ ຊູມບໍ່ໄດ້ ພຸ້ນ ພະພຸດທະຮູບອົງໃຫຍ່ໆ ຢູ່ຝັ່ງຊຽງຂອງເນາະ ອຳເພີຊຽງຂອງ ຈັງຫວັດຊຽງລາຍ ຝັ່ງປະເທດໄທ ໄທລາວກັ້ນແຄ່ແມ່ນ້ຳໂຂງທຸກຄົນ. ຄິດຮອດປະເທດໄທກະມາຢືນຢູ່ຝັ່ງຕາຝັ່ງເຈື່ອນ ແລ້ວກໍເບິ່ງ. ໂອ້ ຄິດຮອດອັນປະເທດໄທ ແລ້ວກໍມາຢືນຢູ່ຕາຝັ່ງ ແລ້ວກໍໂດດລົງນ້ຳຂອງເລີຍ. ນີ້ກໍມາຢູ່ກັບຄູດອຍເນາະທຸກຄົນ. ໂດຍ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ແລ້ວກໍ FC ຂອງຄູອໍລະດາເບິດທຸກຄົນເນາະ. ກໍຝາກເນື້ອຝາກຕົວນຳ FC ຂອງຄູອໍລະດາເນາະພີ່ນ້ອງເນາະ. ອໍ ມືດເນາະທາງນີ້ເນາະ. ມືດ ທາງນີ້ມາຈະແຈ້ງ. ອໍ ເພາະວ່າທາງນີ້ມັນຈະມີແສງເຂົ້າ ເພາະວ່າທາງນີ້ມັນຈະມີ ອໍ ນີ້ໆໆ ແຈ້ງແລ້ວບັດນີ້ນະ. ນີ້ ໂອ້ ເນາະ ຕົງແນວນີ້ເນາະ. ເນາະທຸກຄົນ ຊິພາທຸກຄົນມາກິນເຂົ້ານຳກັນ. ໂດຍ ເຈົ້າກໍຢາກມາພີ້ ເອີ ໄດ້ຢູ່ເນາະ. ອໍ ໄດ້ ຊັ້ນເອົາມາຕັ້ງຢູ່ນີ້ ຕັ້ງນີ້ກໍໄດ້. ຕັ້ງພຸ້ນມັນຊິໄດ້ຍິນສຽງບໍ່? ໄດ້ຍິນ. ສະບາຍດີເດີ ໂດຍ ສະບາຍດີອີກເທື່ອໜຶ່ງເນາະ. ສະບາຍດີອີກເທື່ອໜຶ່ງ. ມາກັບຄູດອຍມື້ນີ້ ກິນເຂົ້າທ່ຽງ ຊອນ ແລ້ວກະຄູດອຍໂທຫາວ່າ ມາຫ້ວຍຊາຍວ່າຊັ້ນ. ຄູດອຍມາຫ້ວຍຊາຍນີ້ ຈະກັບບ້ານເນາະ. ແມ່ນໆ ກຳລັງໄປພາລະກິດ ແລ້ວກະກັບຈາກພາລະກິດ ແລ້ວກະຈະກັບບ້ານ. ຈະກັບບ້ານ ພາລະກິດຄືຢູ່ ເມືອງຜາອຸດົມ ເມືອງຜາອຸດົມເນາະ. ກ່ອນອື່ນກໍຕ້ອງແນະນຳຄູດອຍກ່ອນທຸກຄົນ. ໂດຍ ຫຼາຍໆຄລິບເນາະ ເຮົາບໍ່ໄດ້ແນະນຳ. ໂດຍ ໂດຍ ຄືຄູດອຍກັບຄູອໍເປັນເພື່ອນ ເຂົາເອີ້ນວ່າສ່ຽວເນາະ ຖ້າພາສາລາວເອີ້ນວ່າສ່ຽວ ເປັນເພື່ອນຮັກ ເພື່ອນແບບ ຄືໝູ່ກິນໝູ່ຕາຍເນາະ. ໂດຍ ຄືມີຫຍັງກໍແບ່ງປັນຫັ້ນນະທຸກຄົນ ຄວາມສຸກທຸກ ຕອນນັ້ນເນາະ ຊອນບໍ່ໄດ້ລັດຖະກອນເນາະ ເປັນຄູອາສາທັງສອງຄົນ. ໂດຍ ແມ່ນແຫຼະ. ແລ້ວຄູດອຍນີ້ສອນໄດ້ 9 ປີເນາະ. ແມ່ນແຫຼະ ໄດ້ຢູ່ 9 ປີ 9 ປີ ແລ້ວກະບໍ່ໄດ້ບັນຈຸ ເລີຍຕັດສິນໃຈ ແມ່ນ ລາ ບໍ່ໄດ້ບັນຈຸ ສອນມາຢູ່ໄດ້ 9 ປີ ພໍ່ແມ່ພີ່ນ້ອງເອີຍເນາະ. ກະຕອນທີ່ວ່າສອນ ຕອນທີ່ວ່າບັນຈຸ ກະຕອນນັ້ນກະເປັນຕົວຄົນດຽວ ແລ້ວກະເຮົາເຮັດເປັນຫຍັງ ມັນກະຍັງແບບວ່າມັນຍັງພໍໄປລອດຫັ້ນນະ. ແຕ່ວ່າຫຼັງຈາກທີ່ວ່າສ້າງຄອບຄົວ ແລ້ວກະບັດນີ້ຄ່າໃຊ້ຈ່າຍມັນຫຍັງ ມັນກະເພີ່ມຂຶ້ນ ພໍ່ແມ່ພີ່ນ້ອງເອີຍເນາະ ເລີຍເຮັດໃຫ້ຢູ່ບໍ່ລອດ. ເພາະວ່າຕອນນັ້ນເຮົາສອນມັນບໍ່ມີເງິນເດືອນເດ້ເນາະ. ຂະໜາດໄດ້ເງິນເດືອນນີ້ ທຸກມື້ນີ້ຍັງຕິດລົບ ຄິດໜັກຢູ່ທຸກມື້ນີ້ຈະເຮັດແນວໃດ ຕິດລົບທຸກເດືອນ. ມີເມຍຍັງບໍ່ພໍ ບັດນີ້ມີລູກຕື່ມ ບັດນີ້ຈາກປາກດຽວເນາະ ມັນເປັນຫຼາຍ ສາມປາກນະ ສາມປາກແລ້ວກໍ ສາມທ້ອງ ມີຍາດພີ່ນ້ອງອີກນະເນາະ. ໂດຍ ໂອ້ ແລ້ວຄູອໍກັບຄູດອຍນີ້ ຢູ່ຕອນນັ້ນສອນນຳກັນເນາະ ໂດຍ ເພື່ອນກັນ ແລ້ວກະຝາກເນາະທຸກຄົນ ແລ້ວກະຝາກໄປກົດຕິດຕາມຊ່ອງຂອງຄູດອຍເດ້ເນາະ. ໂດຍ ດຽວຄູອໍຈະ ຊື່ວ່າຊ່ອງຄູດອຍພີ່ນ້ອງເນາະ ເປັນພາສາໄທ ເປັນພາສາໄທ ແລ້ວກະຍະຫວ່າງ ແລ້ວກະເປັນພາສາອັງກິດ ຄູດອຍ ເນາະ. ທຸກຄົນຝາກໄປກົດຕິດຕາມເປັນກຳລັງໃຈໃຫ້ຄູດອຍເດ້ເນາະ ແລ້ວກະຢ່າລືມກົດຕິດຕາມຄູອໍນຳແດ່ເດີເນາະ. ໂດຍ ນີ້ແຫຼະ ໂອ້ຍ ກວ່າຈະໄດ້ມາເຫັນກັນເນາະຄູດອຍເນາະ. ໂດຍ ແມ່ນແຫຼະ ຈັກກີ່ເດືອນລະ ເປັນປີພຸ້ນເນາະ. ເພາະວ່າສ່ວນຫຼາຍກະຕ່າງຄົນຕ່າງມີວຽກ ຕ່າງຄົນກະຕ່າງມີພາລະໜ້າທີ່. ຕອນທີ່ວ່າຄູດອຍວ່າງ ຄູອໍສຳຜັດວ່າບໍ່ວ່າງແບບນີ້ນະ. ແມ່ນ ຕອນຄູອໍວ່າງ ແລ້ວກະຄູດອຍບໍ່ວ່າງແບບນີ້ນະ ພໍ່ແມ່ພີ່ນ້ອງເນາະ. ອີກຢ່າງກະໄປມາຫາສູ່ກັນຄ່ອນຂ້າງລຳບາກ ເພາະວ່າທັງສອງຄົນເຮົາກໍຄືໃສ່ລົດຢ່າງບໍ່ມີປ້າຍທະບຽນ ພໍ່ແມ່ພີ່ນ້ອງ. ແມ່ນ ໄປໃສ ດຽວນີ້ຢາກໄດ້ງົບມາຕິດປ້າຍ ໄປໃສມາໃສກະ ກໍລຳບາກຫັ້ນນະ ພໍ່ແມ່ພີ່ນ້ອງເນາະ ເພາະວ່າຖ້າຖືກຊ່ວງທີ່ວ່າຕຳຫຼວດເພິ່ນຕັ້ງດ່ານ ແລ້ວກໍໄປ ກໍຄືເພິ່ນຈະຍຶດ ຫຼືວ່າປັບໃໝແບບນີ້ຫັ້ນນະເນາະ. ແມ່ນ ແຕ່ວ່າອັນເລື່ອງປ້າຍທະບຽນນີ້ ຊ່ວງນີ້ເຂົາເປີດເນາະ. ແມ່ນໆ ແຕ່ວ່າບໍ່ຮູ້ວ່າຈະມີງົບພໍໄປ ແມ່ນ ໄປເຮັດເອກະສານບໍ່ຫັ້ນແຫຼະເນາະ. ຄືຢູ່ພີ້ມັນກໍຍາກໆເນາະ ຄ່ອນຂ້າງຍາກ. ແມ່ນ ຍາກເລື່ອງເຮົາໄປຂຶ້ນທະບຽນປ້າຍລົດ ກໍຄືມັນເປັນແບບນີ້ເນາະ ພໍ່ແມ່ພີ່ນ້ອງ ຖ້າຫາກວ່າເຮົາໄປຊື້ລົດໄທ ຫຼືວ່າລົດມືສອງ ຫຼືວ່າເຮົາໄປຊື້ລົດໄທໂຕທີ່ວ່າເຮົາບໍ່ໄດ້ຊື້ຈາກຮ້ານຫັ້ນນະ ພໍ່ແມ່ພີ່ນ້ອງເນາະ ວ່າຢູ່ຮ້ານມັນມີຕົວແທນ ແຕ່ວ່າລາຄາມັນແພງ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືລົດຈັກ ກໍຄືເວບໄອ ໂຕທີ່ວ່າຄູດອຍກັບຄູອໍໃຊ້ນີ້ ພໍ່ແມ່ພີ່ນ້ອງເນາະ ກໍຖ້າຫາກວ່າເຮົາໄປຊື້ຢູ່ຮ້ານມັນຢູ່ທີ່ 70,000 ກວ່າແບບນີ້ຫັ້ນນະ ແຕ່ວ່າມັນມີບັດມີໃບເບິດ. ແຕ່ຫາກວ່າເຮົາຊື້ຢູ່ນອກ ມັນບໍ່ຮອດເນາະ. ອັນນີ້ມືສອງໄດ໋ ມືສອງນັ້ນແຫຼະ ມີແຕ່ 30,000 40,000 ສູງສຸດກໍ 40,000 ແບບນີ້ນະ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ເວົ້າເລີຍ ເພາະວ່າມັນອອກວ່າມັນເຕືອນວ່າຈັກນາທີ. ອໍ ໂດຍ ແລ້ວກໍບັດນີ້ຖ້າວ່າຈະໄປຊື້ມືໜຶ່ງມາ ແລ້ວກໍບັດນີ້ ໂອ້ໂທ້ ມັນນອງແສນເດ້ເນາະ. ແມ່ນ ເງິນຫຼັກແສນເດ້ ພໍ່ແມ່ພີ່ນ້ອງເນາະ. ແມ່ນ ກໍເລີຍ ຂະໜາດຫຼັກໝື່ນກໍຍັງ ກໍເລີຍຊື້ມາເປັນມືສອງ ຫຼັກໝື່ນກໍຍັງຍາກ ແລ້ວກໍເປັນລົດບໍ່ມີບັດມີໃບ ນີ້ຫຼັກແສນ. ແລ້ວກໍບັດນີ້ເຮົາຊື້ລົດເປັນມືສອງ ແລ້ວກໍບັດນີ້ຢູ່ທາງຝັ່ງເຮົານີ້ ມັນບໍ່ໄດ້ຄືຢູ່ຫຼາຍໆປະເທດນະ ພໍ່ແມ່ພີ່ນ້ອງເນາະ. ກໍຄືເພິ່ນຈະເປີດເປັນຍາມ ໂຕທີ່ວ່າເຮົາໃຫ້ເສຍພາສີຫັ້ນນະ ແຕ່ວ່າຊ່ວງແລ້ວນີ້ເປັນເວລາປີໜຶ່ງສອງປີ ກໍຄືເພິ່ນບໍ່ເປີດເທື່ອ. ແມ່ນເນາະ ນີ້ແຫຼະເຮົາກໍຍັງວ່າມັນຍາກເນາະ. ແມ່ນ ບາງເທື່ອເຮົາພ້ອມທີ່ຈະຕິດ ທີ່ຈະເຮັດເອກະສານ ເຂົາພັດບໍ່ເປີດ. ແມ່ນ ບັດທີ່ເຮົາບໍ່ພ້ອມ ເຂົາເປີດ. ແມ່ນ ຊ່ວງນີ້ຄືເງິນໃນບັນຊີຄືແບບລໍຖ້າແຕ່ເງິນເດືອນຢ່າງດຽວ. ກໍດຽວນີ້ເພິ່ນເປີດກໍຄືຢູ່ໃນຊ່ວງວັນທີ 8 ຕຸລານີ້ຫາວັນທີ 31 ທັນວາ ເພິ່ນຈະປິດຄືເກົ່າ. ກະ ຖ້າຫາກວ່າບໍ່ຮີບໄປເສຍກໍຄືເທື່ອໜ້າໄປກະເພິ່ນຊິປັບໃໝຄືເກົ່າ. ຄູດອຍໂດນຫຼາຍເທື່ອແລ້ວ ພໍ່ແມ່ພີ່ນ້ອງເນາະ. ຫຼາຍເທື່ອຄືກັນ ອັນນີ້ຄືກັນ ຕອນໄປສອນຢູ່ເມືອງພາຄືກັນ ໂດນຕະຫຼອດ. ນີ້ແຫຼະ ຄູດອຍກະເດີນທາງໄປເມືອງພາ ໄປເຮັດພາລະກິດຢູ່ພຸ້ນ. ເປັນແນວໃດພາລະກິດຢູ່ພຸ້ນ? ກະວ່າສຳເລັດກະວ່າສຳເລັດ ວ່າບໍ່ສຳເລັດກະວ່າບໍ່ສຳເລັດ. ໂຕທີ່ວ່າມັນຄ້າງກະຍັງມີ ໂຕທີ່ວ່າມັນແລ້ວກະຍັງມີ ກະມີນະ ເພາະວ່າໄດ້ທ່ຽວໄປຕະຫຼອດ. ໂອ້ ໄລຍະທາງນີ້ ທ່ຽວໄປນີ້ ແຕ່ບ້ານພຸ້ນໄປຫາເມືອງພານີ້ 100 ກວ່າກິໂລ ພໍ່ແມ່ພີ່ນ້ອງ. 100 ກວ່າກິໂລ ແລ້ວກໍຖະໜົນຫົນທາງນີ້ຄື ຖ້າຜູ້ໃດໄດ້ຕິດຕາມຄູອໍນີ້ຈະເຫັນເລີຍ ຖະໜົນຫົນທາງໄປເມືອງພານະ. ໂອ້ ໂດຍ ສຸດຍອດ. ແມ່ນໆ ດາວອັງຄານນີ້ສະບາຍ ໂດຍສະເພາະຊ່ວງນີ້ ຊ່ວງໜ້າຝົນ ໂອ້ ບວກນີ້ຮອດຫົວເຂົ່າພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເປັນໂຄລນເປັນຕົມນີ້ ໂອ້ໂທ້ ບໍ່ໃຫ້ວ່າເລີຍ. ຖ້າຫາກວ່າບໍ່ຊຳນິຊຳນານແທ້ໆນີ້ ຂີ່ລົດນີ້ກໍຄືໄປບໍ່ໄດ້. ຄິດເບິ່ງສະໄໝຄູອໍໄປສອນຢູ່ພຸ້ນນະ ຍາມໜ້າຝົນນີ້ ໄປຕັ້ງແຕ່ເຊົ້າ 6 ໂມງເຊົ້າ ໄປຮອດພຸ້ນ 7 ໂມງ. ຄິດເບິ່ງແຕ່ສ່ຳນັ້ນ. ມີຄຳສຸພາສິດເພິ່ນວ່າ 7 ໂມງນີ້ 7 ໂມງ 7 ໂມງແລງໃດ໋ 6 ໂມງເຊົ້າຮອດ 7 ໂມງແລງ. ມີຄຳສຸພາສິດເພິ່ນວ່າ ຖ້າຮັກຊີວິດຢ່າຄິດໄປເມືອງພາ ເພາະວ່າຖະໜົນມັນລຳບາກ ພໍ່ແມ່ພີ່ນ້ອງເອີຍ. ໄດ້ຍ້າຍມາສອນຢູ່ພີ້ ກໍສະບາຍໜ້ອຍໜຶ່ງເນາະ. ແມ່ນ ສະບາຍໜ້ອຍໜຶ່ງ ຍອມຮັບວ່າສະບາຍເນາະ ສະດວກສະບາຍ. ແຕ່ວ່າຖ້າໄດ້ກັບບ້ານຄືເກົ່າ ຄູດອຍ ຖ້າໄດ້ກັບບ້ານນີ້ຄືເກົ່າ. ນີ້ນະ ດົນໆ ຄູອໍຈະກັບບ້ານເທື່ອໜຶ່ງ ເພາະວ່າບ້ານຄູອໍກະຖະໜົນກະ ທາງກະຍັງລຳບາກຢູ່. ນີ້ຢາກປຶກສານຳຄູດອຍ ຖ້າວ່າຄູດອຍເນາະ ຍັງມີແບບງົບ ມື້ໜ້າຢາກໃຫ້ເຂົ້າໄປຊ່ວຍທາງເຂດບ້ານຄູອໍນະ. ໂອ້ ມີຫຼາຍແຖວນັ້ນ ທາງໂຮງຮຽນ ມື້ນັ້ນກໍໄປນຳສາທຸເພິ່ນ. ພາກັນໄປມອບຢູ່ໂຮງຮຽນ. ກະວ່າຄູດອຍມີງົບ ກະຄູດອຍກໍບໍ່ໄດ້ມີງົບເດ້ ພໍ່ແມ່ພີ່ນ້ອງເນາະ. ແມ່ນໆ ອັນນີ້ ກະເປັນເງິນທີ່ວ່າຄູດອຍໄປຊ່ວຍເຫຼືອ ກໍຄືຄອບຄົວທີ່ວ່າຍາກຈົນຂາດເຂີນເນາະ ພໍ່ແມ່ພີ່ນ້ອງ ກະບໍ່ໄດ້ເປັນເງິນຂອງຄູດອຍ ພໍ່ແມ່ພີ່ນ້ອງເອີຍເນາະ. ເຊິ່ງ ອໍ ນ້ຳ ເອົານ້ຳດື່ມ ເອົານ້ຳດື່ມກໍໄດ້ເນາະ. ແມ່ນໆ ກະເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າໄປຊ່ວຍເຫຼືອເຂດຕ່າງໆເນາະ ທີ່ວ່າຄູດອຍໄປຊ່ວຍເຫຼືອ ກະຄືຄູດອຍ ດຽວນີ້ຊິວ່າຈັ່ງໃດ ກໍຄືຄູດອຍອອກຈາກການເປັນຄູອາສາ ແລ້ວກະມາເປັນສະພານບຸນໃຫ້ກັບບັນດາພໍ່ແມ່ພີ່ນ້ອງ ກໍຄືຜູ້ໃຈບຸນເນາະ ຊ່ວຍເຫຼືອສັງຄົມ ຊ່ວຍເຫຼືອຄົນທີ່ວ່າຕ້ອງການຄວາມຊ່ວຍເຫຼືອ ພໍ່ແມ່ພີ່ນ້ອງເນາະ. ກໍຄືປັດຈຸບັນກໍຝາກພໍ່ແມ່ພີ່ນ້ອງມາເປັນກຳລັງໃຈໃຫ້ຄູດອຍແດ່ ໃນການໄປຊ່ວຍເຫຼືອສັງຄົມເນາະ. ນັ້ນແຫຼະເນາະ ຝາກໄປກົດຕິດຕາມຄູດອຍເນາະ ຕິດຕາມຊົມຄລິບເນາະ ວ່າຄູດອຍ ໂດຍ ເຮັດແນວໃດ ຈະເຫັນຄູອໍກໍເປັນຄືກັນ ແຕ່ວ່າຄູອໍຕ່າງແຕ່ບ່ອນຄູອໍສອນໄປພ້ອມ ແລ້ວກໍເປັນ ໂດຍ ສະພານບຸນໄປພ້ອມ ແລ້ວກໍສອງຢ່າງ ແລ້ວກໍການໃຊ້ຊີວິດຂອງຄູ ແລະ ນັກຮຽນນະ ຄລິບທີ່ຄູອໍລົງທຸກມື້ ແບບວ່າເປັນໄລຟ໌ສະໄຕລ໌ຂອງຄູອໍ ແຕ່ຂອງຄູດອຍນີ້ເປັນສະພານບຸນເລີຍເນາະ. ໂດຍ. ເປັນຊ່ອງແບບເປັນສະພານບຸນເລີຍ ທີ່ຈະເປັນສະພານບຸນແດ່ ແລ້ວກະເປັນວິຖີຊີວິດຂອງອັນພໍ່ແມ່ພີ່ນ້ອງຢູ່ທາງຝັ່ງລາວແດ່ ໂດຍສະເພາະຢູ່ຊົນນະບົດ. ນີ້ແຫຼະ ຄັກ ພໍ່ແມ່ພີ່ນ້ອງເອີຍເນາະ. ມາເດີ ກິນນຳກັນເນາະທຸກຄົນ. ນີ້ຄືແກງເລືອດ ອັນນີ້ຕຳຕີນໄກ່ ອັນນີ້ຕຳທະເລ ໂຫ ຕຳທະເລ ຕຳທະເລ ຄູດອຍ ບ້ານເຮົາກໍມີທະເລບໍ? ແຕ່ວ່າທຸກຢ່າງນີ້ເອົາມາຈາກຝັ່ງໄທທຸກຄົນ ກິນນຳກັນ. ຄູດອຍມີຫຍັງຢາກຝາກບໍ່? ຈະໄດ້ກິນເຂົ້າສະດວກ. ກິນໄປລົມໄປຊັ້ນແຫຼະ. ກິນໄປລົມໄປເລີຍເນາະ. ໂດຍ. ແມ່ນ ຖ້າວ່າກິນໄປລົມໄປໄດ້ເນາະ ຈະໃຫ້ຄູດອຍເນາະມາເວົ້າກ່ຽວກັບເວລາໄປສອນ ເອີຍ ເວລາໄປທຳພາລະກິດຊ່ວຍເຫຼືອຫັ້ນນະ ຢູ່ເມືອງພາ ທີ່ວ່າຄູອໍນີ້ເບິ່ງຄລິບຂອງຄູດອຍຫຼາຍໆຄລິບ ແບບມັນຄ່ອນຂ້າງລຳບາກ ໄດ້ເຫັນເດັກນ້ອຍເຂົ້າໄປໂຮງຮຽນ ໂຫ ຂຶ້ນດອຍແບບທາງນ້ອຍໆສ່ຳນີ້ຫັ້ນນະ. ໂດຍ ແມ່ນແຫຼະ. ແລ້ວຄູດອຍພົບບັນຫາຫຍັງແດ່ໃນການໄປຊ່ວຍແບບທາງໂຮງຮຽນບໍ່ ຫຼືວ່າບ້ານ ໄປສ້າງບ້ານສ້າງຫຍັງໃຫ້ບ້ານ? ໂດຍ ບັນຫາມັນກະຫຼັກໆ ມັນກະຈະມີຢູ່ສອງຢ່າງ ໂຕທີ່ວ່າເຮົາມັກເຈີຫັ້ນນະ ເພາະວ່າຢູ່ທາງຝັ່ງເຮົານີ້ ຖະໜົນຫົນທາງມັນລຳບາກເນາະ ແລ້ວກະໂຕທີໜຶ່ງກະຄືງົບທີ່ວ່າເຮົາໄປຊ່ວຍເຫຼືອ ມັນບໍ່ຄ່ອຍພຽງພໍ ເພາະວ່າຄົນຊັບພອດເຮົາມີບໍ່ຫຼາຍ ງົບເຮົາມີຈຳນວນຈຳກັດຫັ້ນນະ ທີ່ວ່າເຮົາໄປຊ່ວຍເຫຼືອຢູ່ແຕ່ລະບ່ອນ ຢູ່ແຕ່ລະເຂດຫັ້ນນະ. ບາດນີ້ໂຕທີສອງກໍຄືເວົ້າເລື່ອງພາຫະນະ ກໍຄື ແມ່ນໆໆ ຄູດອຍນີ້ໃຊ້ເປັນມໍເຕີໄຊ ພໍ່ແມ່ພີ່ນ້ອງເນາະ ແລ້ວກໍຕອນທີ່ວ່າຜູ້ໃຫຍ່ໃຈບຸນເພິ່ນຝາກກໍຄືເປັນເຄື່ອງ ເປັນເສື້ອຜ້າແບບນີ້ຫັ້ນນະ ເພື່ອທີ່ວ່າຈະໄປໃຫ້ກັບຄອບຄົວທີ່ວ່າຂາດເຂີນລຳບາກຫັ້ນນະ ແລ້ວກໍຄູດອຍກໍຄືບັນທຸກໄດ້ແຕ່ໜ້ອຍດຽວ ກໍຄືບັນທຸກຢູ່ທາງໜ້າທາງຫຼັງລົດ ຄູດອຍຢູ່ເຄິ່ງກາງແບບນີ້ຫັ້ນນະ. ຄືກັນ ມື້ນັ້ນໄປອັນມອບເຄື່ອງຢູ່ອັນໂຮງຮຽນເຂົາເຈົ້າຄືກັນ ອັນ FC ຍັງວ່າ ຄູນີ້ຫຼັງເລັກບໍ່ວ່າຊັ້ນ. ໂອ້ຍ ເສຍດາຍ ເຫັນຕອນໄປເມືອງຜາອຸດົມ ຕອນນັ້ນໄປສອນຢູ່ພຸ້ນ ທາງໜ້າທາງຫຼັງ ມັນຈະຕ່າງກັບອັນສະພານບຸນທີ່ວ່າເປັນຊອງໃຫຍ່ໆ ເພິ່ນຈະມີເງື່ອນໄຂ ແລ້ວກະເພິ່ນຈະມີລົດເປັນລົດກະບະ ລົດໃຫຍ່ແບບນີ້ ເພິ່ນກະອາດຈະແກ່ໄປມັນກໍສະບາຍຫັ້ນນະ ແຕ່ວ່າເຮົາຍັງໃຊ້ມໍເຕີໄຊ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າມັນກໍບໍ່ເປັນຫຍັງ ກໍຄືໂຕນີ້ເປັນບັນຫາທີ່ວ່າເຮົາພົບເຈີ ຫຼັກໆ ມັນກໍຈະມີແຕ່ສອງຢ່າງໃນໂຕນີ້ແຫຼະ ແຕ່ວ່າ ໂດຍ ແຕ່ວ່າເລື່ອງຖະໜົນຫົນທາງນີ້ບໍ່ໃຫ້ວ່າເລີຍ ກໍຄືເຮົາຄຸ້ນຊິນກັບມັນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືຄລິບໃດທີ່ວ່າເຫັນຄູດອຍໄປທາງລູກລັງ ທາງບວກ ທາງຕົມ ກໍຄືວ່າປົກກະຕິ ແລ້ວກໍຄລິບໃດທີ່ວ່າເຫັນຄູດອຍໄປທາງລາດຢາງ ທາງຊີເມັນ ກໍຜິດປົກກະຕິ ພໍ່ແມ່ພີ່ນ້ອງເອີຍ. ແມ່ນແຫຼະ. ແຊບເນາະ. ແມ່ນ ນີ້ກໍເປັນຄັ້ງແລກທີ່ແບບ ຄັ້ງທຳອິດເລີຍທີ່ມາກິນຕຳຢູ່ຮ້ານນີ້ ມາ ຄູດອຍໂທຫາກໍຮີບອອກມາເລີຍ. ໂດຍ ເພາະວ່າເວລາຄູອໍກໍຈຳກັດ ພໍ່ແມ່ພີ່ນ້ອງເອີຍ ເພາະວ່າເພິ່ນມີສອນຕອນແລງ ແມ່ນ ຕອນສວຍ. ສອນອາທິດນີ້ມີ 21 ຊົ່ວໂມງ ແລ້ວກໍອາທິດໜ້າຈະເພີ່ມໃຫ້ອີກ. ເອົາ ບໍ່ມີເວລາວ່າງເລີຍເນາະ. ບໍ່ມີເວລາວ່າງເລີຍ ເວລາວ່າງ 1 ຊົ່ວໂມງໄປຍາມປະຕູ. ຍັງມີການໄປຍາມປະຕູຕື່ມ. ແມ່ນ ໄປ ຍາມປະຕູໂຄ້ງຕິ? ແມ່ນ. ໂອ້ ໄປຍາມປະຕູອັນ ເວລານັກຮຽນເຂົ້າອອກຫັ້ນນະ ແລ້ວກໍກວດຄູອາຈານເຂົາ ຜູ້ໃດມາ ຜູ້ໃດບໍ່ມາ. ຄູອາຈານຂຶ້ນຫ້ອງ ແມ່ນ ລົງຫ້ອງ ຮູ້ຢູ່ ພໍ່ແມ່ພີ່ນ້ອງເນາະ. ຄູອໍເວົ້າໜ້ອຍໜຶ່ງ ຄູດອຍກໍຮູ້ ເພາະວ່າຄູດອຍເຄີຍເປັນຄູສອນ. ນີ້ແຫຼະເນາະ ທຸກຄົນ ແນວໃດກໍຝາກເປັນກຳລັງໃຈໃຫ້ຄູອໍກັບຄູດອຍເລີຍເນາະ. ໂດຍ ເຮົາຈະມາຂໍຕົວກິນເຂົ້າກ່ອນເນາະ. ໂດຍ ເພື່ອຈະໄດ້ສະດວກ ດຽວຈະຮອດໂມງລະ ເວລາກໍຈຳກັດເດ້. ໂດຍ ໂດຍ ມື້ໜ້າເຈີກັນ ແລ້ວກໍຖ້າວ່າມີໂອກາດຈະໄດ້ຮ່ວມງານກັນອີກເນາະ. ໂດຍ ຈະໄດ້ຮ່ວມງານກັນ ສົມທົບກັນໄປຊ່ວຍ ເພາະວ່າຍັງມີຫຼາຍບ່ອນເຂົາຕ້ອງການ ເຂົາກໍຮຽກຮ້ອງນຳຄູອໍນີ້ແຫຼະ ແຕ່ວ່າຄູອໍຍັງແບບມີງົບບໍ່ພໍນະ. ໂດຍ ຍັງຢາກໄປຢູ່ ແຕ່ຖ້າວ່າມີງົບມື້ໃດຊິບອກທາງຄູດອຍແດ່ເນາະ ໄດ້ໄປນຳກັນ ໄດ້ຮ່ວມງານກັນ. ໂດຍ ໂດຍ ເນາະ ທຸກຄົນ ຝາກກົດຕິດຕາມຊ່ອງຂອງຄູອໍ ແລ້ວກໍຄູດອຍເນາະ. ໂດຍ ສຳລັບຄລິບນີ້ເຮົາຕ້ອງລາໄປກ່ອນ ສະບາຍດີ. ໂດຍ ສະບາຍດີ ເດີ ກິນນຳກັນເດີ. ແມ່ຈະໃຫ້ເບິ່ງກ່ອນ ອາຫານ ອັນນີ້ຕຳຕີນ ທຸກຄົນເຄີຍກິນບໍ່? ອັນນີ້ແກງເລືອດ ອັນນີ້ຕຳທະເລ ຢູ່ປະເທດລາວກິນທະເລເດ້ ກິນອາຫານທະເລ ດົນໆໄດ້ກິນເທື່ອໜຶ່ງ.